ຄົນເຊື່ອເລື່ອງເວນກຳບໍ່ທຸກຄົນ? ສຳລັບຂ້ອຍແລ້ວ ເລື່ອງເວນກຳນີ້ເປັນເລື່ອງທີ່ວ່າສຳຄັນເນາະ, ຂ້ອຍໃຫ້ຄວາມສຳຄັນກັບມັນເລີຍ ເລື່ອງເວນກຳນີ້ນະ. ໃຫ້ຄວາມສຳຄັນຈັ່ງໃດ? ເວນກຳນີ້ມັນຕາມທັນເຮົາໃນຊາດນີ້ເລີຍເດ້ທຸກຄົນ. ມັນບໍ່ໄດ້ວ່າຈະຕາມເຮົາໄປຊາດໜ້າ, ມັນຫຼິ້ນງານເຮົາຊາດນີ້ໂລດ ເວນກຳ. ມາທຸກຄົນ ມາຟັງປະສົບການເລື່ອງເວນກຳ ສຳລັບໂຕຂ້ອຍນະທຸກຄົນເນາະ, ມີຢູ່ສອງສາມເລື່ອງລາວເນາະ ຊິເອົາມາເລົ່າສູ່ຟັງ ຖ້າຈື່ບໍ່ຜິດ. ເລື່ອງລາວທີໜຶ່ງນະທຸກຄົນເນາະ, ເວນກຳທີ່ຂ້ອຍໄປຕີໄກ່ທຸກຄົນ. ຕີໄກ່ບໍ່ໄດ້ໝາຍວ່າເອົາໄກ່ໄປຊົນກັນໃດ໋, ພາສາໄທເອີ້ນວ່າໄກ່ຊົນກັນ. ຕີໄກ່ໃນທີ່ນີ້ກໍຄືເອົາໄມ້ໄປຟາດມັນ. ຕອນນັ້ນກໍອາຍຸປະມານ 10 ປາຍປີນີ້ແຫຼະໄປ 10 ປີ 11 ປີນີ້ແຫຼະ. ພໍດີໄປຕອນນັ້ນໄກ່ເຂົ້າມາເຮືອນເນາະ, ຢາກຮ້າຍມັນເຂົ້າມາ ຂໍອະນຸຍາດເວົ້າ ມັນເຂົ້າມາຂີ້ໃສ່ ເຂົ້າມາຂີ້ໃສ່ເຮືອນ ແລ້ວກໍໄລ່ມັນຫຼາຍໆໂຕ ແລ້ວເຂົ້າມາ. ພໍດີໄກ່ໂຕນັ້ນເຂົ້າມາກໍຊິອັນນັ້ນແຫຼະ ເຂົ້າມາແລ້ວເຮົາກໍຢາກຮ້າຍແດ່. ພໍດີມັນແລ່ນເຂົ້າໄປ ເຮືອນຂ້ອຍມັນມີຕາໜ່າງເດ້ ມັນມີຕາໜ່າງກັ້ນໄວ້ ມັນຊິມີດອກໄມ້ຕັ້ງຢູ່ນີ້ ມີອັນຕາໜ່າງເອົາໄວ້. ພໍດີໄລ່ໄກ່ ໄກ່ມັນແລ່ນເຂົ້າໄປນັ້ນ ພໍດີດ້ວຍຄວາມຢາກຮ້າຍເນາະ ກໍຈັບໄມ້ມາຟາດໃສ່ໄກ່ ຕົບ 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 ຕີໃສ່ມັນຫຼາຍບາດເລີຍລະ ຈັບມັນອອກມາ. ພໍດີອັນນີ້ມັນຫັກ ບ່ອນແຖວປີກມັນນີ້ຫັກ ມັນຍ່າງຂະຍິ ຂະຍິ ຂະຍິ ເຮີ້ຍ ຄືຍ່າງບໍ່ໄດ້. ຕອນນັ້ນຕີມັນກໍຮູ້ສຶກຜິດເດ້ ເຮົາຕີແບບຊິໃຫ້ມັນເຈັບ ໃຫ້ມັນຫຼາບຊື່ ແຕ່ມັນຫັກ ເຮົາກໍຮູ້ສຶກຜິດ. ແມ່ເຖົ້າເຫັນ ຕອນນັ້ນແມ່ເຖົ້າເຫັນກໍເວົ້າໃສ່ ໂອ້ຍ ໄປຕີມັນເຮັດຫຍັງວະ ໄລ່ມັນຈົບເຈື່ອວະ. ຮ້າຍເນາະ ກໍຮູ້ສຶກຜິດ ກໍຢາກຕີ ແບບວ່າຢາກສັ່ງສອນມັນຊື່ ຕີມັນຫັກຫັ້ນນະ ມັນເຈັບ ກໍເລີຍຮູ້ສຶກຜິດຕອນນັ້ນ. ໂອ້ ຕາຍແລ້ວວະ ຕີມັນບາບແລ້ວ ຄິດກັບຕົວເອງບາບແລ້ວວະ ຕີໄກ່. ມາບັດນີ້ກໍເລີຍອັນນັ້ນໃຫ້ມັນ ພໍດີມັນອັນຢູ່ໄປສອງສາມທິດ ມັນກໍຄືວ່າເປັນປົກກະຕິບໍ່ ຄັນຈື່ບໍ່ຜິດ ຫຼືວ່າມັນໂຕໃໝ່ ຫຼືວ່າໂຕສີຄືກັນບໍ່ ມັນກໍກັບມາບິນໄດ້ປົກກະຕິ ຈະກັບມາຍ່າງໄດ້ປົກກະຕິ. ຖ້າວ່າບໍ່ຜິດພາດທາງດ້ານຂໍ້ມູນໃດ. ພໍດີບັດນີ້ ປະມານຂ້ອຍຂຶ້ນ ມ.2 ພໍດີອາຍຸປະມານ 12 13 ນີ້ແຫຼະໄປ 12 13 ນີ້ຂຶ້ນ ມ.2 ແຂນຂະຫຼຸຍ ຈັກໄປເຮັດຫຍັງຕອນນັ້ນລືມລະ ເປັນລົມບໍ່ ຫຼືຈັ່ງໃດວະ ຕີບານແລ້ວລົ້ມບໍ່ ແຂນນີ້ຂະຫຼຸຍເປັນໂປ່ງເລີຍນີ້. ມາຄິດໃສ່ຕົວເອງ ໂອ້ ບາບນະ ສົງໄສຕອນເຮັດໃສ່ໄກ່ ຕີໄກ່ຕອນນັ້ນວ່າຫຍັງວະ ບາບແລ້ວ ຄິດໃສ່ຕົວເອງ. ອັນນີ້ເປັນເລື່ອງທີໜຶ່ງເນາະທຸກຄົນເນາະ ສຳລັບເລື່ອງເວນກຳ. ເລື່ອງທີສອງນີ້ ຕອນນັ້ນທຸກຄົນ ມາເລີ່ມເຂົ້າເລື່ອງທີສອງ. ຕອນນັ້ນຂ້ອຍໄປໂຮງຮຽນເນາະ ໄປໂຮງຮຽນກັບນ້າສາວ ນ້າສາວເປັນອາຈານສອນ ກໍເລີຍໄປໂຮງຮຽນ ໄປໄຂປະຕູ ໄປຫຍັງນີ້ແຫຼະ. ພໍດີບັດນີ້ອາຈານເພິ່ນສອນ ໄປໂຮງຮຽນແລ້ວກະ ພໍດີງົວເຂົ້າມາ ງົວມັນເຂົ້າມາໂຮງຮຽນນະ ກໍເລີຍໄລ່ຊ່ອຍ ໄລ່ຈັ່ງໃດມັນບໍ່ໄປ ດຶກໃສ່ມັນກໍບໍ່ໄປ. ພໍດີດຶກຂີ້ຫີນນະ ຖືກຫົວງົວ ຖືກກາງບ່ອນນີ້ມັນເລີຍ ຖືກຕົບໂລດ. ຕອນນັ້ນກໍຄິດວ່າມັນບໍ່ເຈັບຫັ້ນແຫຼະ ແຕ່ຄວາມຈິງມັນກໍເຈັບແຫຼະເນາະ ງົວເນາະ ເຮົາບໍ່ໄດ້ເປັນມັນເນາະ ເຮົາບໍ່ໄດ້ຮູ້ສຶກຄິດໃສ່ເຈັບເພິ່ນເຕັມໂຕ. ຕອນນັ້ນນະ ຍັງບໍ່ຮູ້ຈັກຫຍັງນະ ຄືຕອນນີ້ ຕອນນີ້ກໍຄືຈັກອັນນັ້ນແຫຼະ ດຶກໃສ່ມັນກໍຄິດວ່າມັນບໍ່ເຈັບຫັ້ນແຫຼະ ຄວາມຈິງມັນກໍເຈັບທຸກຄົນເລີຍ ງົວ. ໃຜກໍມີຄວາມຮູ້ສຶກ ເປັນສັດຊະນິດໃດກໍມີຄວາມຮູ້ສຶກ ໃຜກໍມີຄວາມຮູ້ສຶກຄືກັນ. ດຶກໃສ່ມັນຕອນນັ້ນບໍ່ເຈັບ ມັນກໍອອກແລ້ວ ມັນກໍແລ່ນແລ້ວ ມັນຖືກຫົວ ມັນກໍຄືຊິເຈັບ ຄືຫຍັງຫັ້ນແຫຼະ ຄິດໃສ່ມັນ. ພໍດີບັດນີ້ ດຶກໃສ່ມັນ ມັນກໍແລ່ນອອກບັດນີ້ ໄລ່ອອກກໍໄລ່. ພໍດີຕົກມາໃນປີນັ້ນແຫຼະ ປີດັ່ງກ່າວ ພໍດີເປັນຊ່ວງເຄາະນີ້ແຫຼະ ວ່າໄປເບິ່ງດວງຕົວເອງກໍບໍ່ດີແຫຼະ 12 ປີ ຖືກເຄາະ. ພໍດີມື້ນັ້ນໄປເຕະບານ ໂອກາດມາເຈາະ ມື້ໝໍເຈາະມື້ນັ້ນໄປເຕະບານ ນ້າສາວກໍຫ້າມໄດ໋ມື້ນັ້ນ ປົກກະຕິຊິບໍ່ໄປເຕະບານ ມື້ນັ້ນຢາກໄປ ສົງໄສມີແນວບັນດົນບັນຈິດໃຈໃຫ້ໄປ ມາອີກກໍໄປບັດນີ້. ພໍໄປບັດນີ້ ໄປເນາະ ກໍໄປເຕະບອກເຕະບານ ໄປເບິ່ງເຂົາເຕະບານ ບໍ່ໄດ້ເຕະ ທຸກຄົນມານ້ອຍ ໄປນັ່ງເວົ້າພື້ນນີ້ກັບເຂົາເທົ່ານັ້ນແຫຼະ ຍັງນ້ອຍເດ້ຕອນນັ້ນ. ບັງເອີນວ່າຕອນນັ້ນກຳລັງຊິຍ່າງເມືອ ຕອນນັ້ນກຳລັງຊິຍ່າງເມືອ ເດັກນ້ອຍສອງຄົນ ຄົນແຖວລະແວກບ້ານນະ ດຶກຂີ້ຫີນໃສ່ ມັນດຶກໃສ່ກັນແລ້ວ ບັງເອີນມັນມາຖືກຂ້ອຍ ພໍດີເຂົ້າບ່ອນນີ້ຕົບໂລດ ມັນຫົວ ຂ້ອຍເລີຍວ່າ ພໍດີດຶກຕົບຖືກຫົວຂ້ອຍບາດນີ້ ດ້ວຍຄວາມບໍ່ໄດ້ຕັ້ງໃຈນະ ເດັກນ້ອຍເຂົາກໍບໍ່ໄດ້ຕັ້ງໃຈ ມັນຫຍອກກັນ ອ້າຍກັບນ້ອງມັນແລ່ນຫຍອກກັນ ນ້ອງດຶກຂີ້ຫີນໃສ່ອ້າຍ ຂີ້ຫີນແລ້ວມາຖືກຂ້ອຍ ແລ້ວຂ້ອຍກຳລັງຍ່າງເມືອ ຂ້ອຍເລີຍ ຂ້ອຍຢາກຮ້າຍ ຫ້ວຍ ຂ້ອຍກໍເຂົ້າໄປຮ້າຍເດັກນ້ອຍເນາະ ເວົ້າໃສ່ແຈັກໆ ເລືອດມັນກໍໄຫຼບາດນີ້ ເລືອດມັນກໍໄຫຼອອກມາ. ຕອນ ຂໍຢ້ຳຍ້ອນໄປວ່າ ຕອນຂ້ອຍດຶກໃສ່ງົວຫາ ເລືອດບໍ່ໄດ້ອອກເດ້ ແຕ່ງົວຄືຊິເຈັບ ແຕ່ວ່າບາດເຂົາມາດຶກຂີ້ຫີນໃສ່ຂ້ອຍນີ້ເລືອດອອກແຕກເລີຍ ຫົວໂນເລີຍ. ຜູ້ທີ່ຄົນນະ ເຂົາເຫັນນະ ເຂົາກໍບໍ່ໄດ້ວ່າໃດ ກໍພາເມືອໄປ ຂ້ອຍກໍຍ່າງເມືອເມາະ ຜູ້ເປັນອ້າຍຂອງຜູ້ດຶກຕີນໃສ່ຂ້ອຍ ກໍພາໄປຫາແມ່ເຂົາແຫຼະ. ພາໄປກໍພາເມືອເນາະ ຈູງເມືອ ຜູ້ໃດກໍເລືອດໄຫຼລົງມາ ເລືອດໄຫຼແລ້ວກໍຍ່າງໄປອີກໜ້ອຍໜຶ່ງ ຜູ້ໃດກໍສອກກະເຊັດອີ່ຫຍັງຫັ້ນແຫຼະ ເຂົາກໍມາຮັບຜິດຊອບ ເຂົາກໍມາຜູກຕອກ ຜູກຂໍ້ຕໍ່ແຂນຂ້ອຍ ແລ້ວກໍແລ້ວ ກໍບໍ່ໄດ້ມີຫຍັງຫຼາຍ ເຂົາກໍບໍ່ໄດ້ຖືສາ ບໍ່ໄດ້ເວົ້າຫຍັງເຂົາຫຼາຍ. ນ້າສາວກໍເວົ້າໃສ່ເຂົາ ເອີຍ ຢ່າໄປຕີເຂົາເດີ ໃຫຍ່ກໍໃຫຍ່ ໃຫຍ່ເປັນໃຫຍ່ເດ້ ຊິໄປຕີເດັກນ້ອຍເດ້ວ່າ ເຂົາເຮັດກໍຢ່າ ເຂົາບໍ່ໄດ້ຕັ້ງໃຈ ເອີ ກໍຢ່າໄປ ເຂົາປ່ອຍໄປ. ພໍດີເລື່ອງທີສອງມານີ້ ເລື່ອງທີສອງ ເລື່ອງທີສາມ ອັນນັ້ນເລື່ອງທີສອງເບິດໄປ ເລື່ອງຫົວແຕກຕອນນັ້ນ ຂໍອະນຸຍາດເວົ້າ ເລື່ອງທີສາມມານີ້ ເລື່ອງຕີໄກ່ຄືເກົ່າ ເຮັດໄກ່ຂາຫັກອີກໂຕນີ້ກະ ໂຕນີ້ຕີໄກ່ຂາຫັກໂຕນີ້ ແກ່ງໄມ້ໄປເລີຍຖືກຂາມັນ ພຸ້ນມັນກໍຍ່າງຂະເຍະຂະເຍະຂະເຍະເລີຍ ຍ່າງໄປຂະເຍະຂະເຍະ ເຈັບຂາຄືໄກ່ໂຕເລື່ອງທີໜຶ່ງຫັ້ນແຫຼະ. ອັນນີ້ກັບໄກ່ຈັກເປັນແນວໃດ ມາເບິ່ງ ມັນກໍຍ່າງຂະເຍະຂະເຍະເນາະ ຕອນນັ້ນກໍໄລ່ໄກ່ຄືເກົ່າ ດຶກໃສ່ໄກ່ອີກໂຕນີ້. ຕອນນັ້ນບາບກັບໂຕນີ້ແມ່ນເຮັດໄວ້ຕອນ 9 ປີ ຕອນນັ້ນ ເຮັດໄວ້ຕອນ 9 ປີ ບາດນີ້ ພໍດີຊ່ວງ ມ.2 ອີກ ຕອນ 12 13 ອີກ ຊ່ວງເຄາະຄືເກົ່າ. ຕອນນັ້ນຖ່າຍຄລິບເດ້ ຕອນນັ້ນເຮັດຊ່ອງຢູທູບ ຕອນນັ້ນເຮັດຊ່ອງຢູທູບອີກຊ່ອງຕ່າງຫາກ ແຕ່ວ່າບໍ່ແມ່ນຊ່ອງນີ້ ເຮັດຊ່ອງຢູທູບ ເຮັດຊ່ອງຢູທູບແລ້ວບາດນີ້ກໍໄປງົມຫອຍເນາະ ຈັດສາກກັບນ້ອງ ຊິໄປງົມຫອຍຂຶ້ນມາແລ້ວເຮັດເປັນຄົນປ່າຈັ່ງຊັ້ນຈັ່ງຊີ້ ເຮັດເປັນຄົນປ່າຄົນປາ ບາດນີ້ເຮັດງົມປາງົມປາ ງົມຫອຍ. ຕອນນັ້ນໜອງມັນບົກບາດນີ້ ແລະໃນໜອງນະ ມັນເປັນໜອງທີ່ວ່າເປັນດິນຂອງເຂົາກ່ອນຢູ່ແລ້ວ ພໍ່ຂ້ອຍລະຊື້ມາຕໍ່ ແລ້ວມາຂຸດເປັນໜອງເຈາະ ບໍ່ແມ່ນ ບໍ່ທັນໄດ້ຂຸດຕອນນັ້ນ ມັນເປັນໜອງ ໜອງຕົ້ນສະບັບເຂົາມາແຕ່ເຂົາເລີຍ. ພໍດີບາດນີ້ກໍລົງໄປງົມຫອຍກັບນ້ອງແຫຼະ ມີນ້ອງອີກຜູ້ໜຶ່ງ ແລ້ວກໍມີລູກຂອງອາວ ໄປງົມຊ່ອຍກັນ ໄປງົມຫອກງົມຫອຍ. ພໍດີບັງເອີນໄປຢຽບແກ້ວ ຢຽບແກ້ວ ຈັກຢຽບແກ້ວ ຈັກຢຽບຫອຍແລ້ວບໍ່ຮູ້ ມັນຄືຮ້ອນໆ ຄືຮູ້ສຶກຄືແບບແຕນຕອດ ຄືມີຫຍັງແທງເຂົ້າໄປນີ້ນະ ຂຶ້ນມາ ມາເບິ່ງ ເລືອດອອກ ເລືອດອອກ ກໍຂຶ້ນມາແຄມໜອງ ມາເບິ່ງກໍເລືອດໄຫຼຈອກໆ ບອກໃຫ້ນ້ອງໄປຫາໃບຢາຄິວໃຫ້ໄປ ວ່າມາໃສ່ມາຕຸດເລືອດ ກໍໄປຫາມາ ມາແລ້ວກໍຫຍ້ຳໆໆ ຫຍ້ຳແລ້ວກໍເອົາ ຂໍອະນຸຍາດເວົ້າເນາະ ເອົາມາແປະໃສ່ຕີນ ແປະໃສ່ບ່ອນບາດ. ພໍດີອັນມີຄົນມາເອີ້ນ ແມັກ ແມັກ ວ່າ ເຮົາກໍດີດ ເຮົາກໍຕົກໃຈ ຄິດວ່າພໍ່ມາ ຄິດຢ້ານພໍ່ຊິຮ້າຍເດ້. ຄວາມຈິງບໍ່ແມ່ນເນາະ ເປັນອັນນ້າບ່າວກັບນ້າເຂີຍມາ ມາກໍບໍ່ໄດ້ຄິດອີ່ຫຍັງຫຼາຍ ກໍຍ່າງຂະເຍະຂະເຍະເນາະ. ມື້ທຳອິດຫັ້ນບໍ່ໄດ້ເຈັບຫຍັງໃດ ມື້ທຳອິດທຳມະດາ ມື້ທຳອິດ ເປັນບາດແຜຂະໜາດນີ້ມັງນີ້ ນີ້ຂະໜາດນີ້ມານີ້ແຫຼະ ມັນຢູ່ບ່ອນຕີນ ຂໍອະນຸຍາດເວົ້າເນາະ ມັນເປັນສະຫຼຽງມານີ້ເນາະ. ມື້ທຳອິດກໍບໍ່ໄດ້ແອຫຍັງຫຼາຍໃດ ພໍດີມື້ນັ້ນກໍມາກໍເວົ້າ ມີອັນພໍ່ກໍຮ້າຍເນາະ ລົງໄປງົມປອງງົມປາ ແລ້ວປະເດັນເລື່ອງອັດປະຕູຫັ້ນແຫຼະ ຄວາມຈິງເຮົາກໍບໍ່ໄດ້ໄຂໄວ້ຫັ້ນແຫຼະ ແຕ່ຢ້ານແບບມີຄົນເຂົ້າມານຳຫຼັງເຮົາ ແລ້ວເຂົາບໍ່ອັດຫັ້ນນະ ຄວາມຈິງເຮົາກໍບໍ່ໄດ້ໄຂ ກໍເລີຍເວົ້າໃສ່ເຮົາ ເປັນນຳຕົວນັ້ນຊີ້ ລາວກໍຊິຢາກຮ້າຍນະ ເຮັດຄລິບຄືຜີບ້າເນາະ ເຮັດຄລິບຄົນປອກຄົນປານະ ລາວກໍຢາກເວົ້າລວມປະເດັນເລີຍນະ ຫັ້ນແຫຼະ. ພໍດີຕອນນັ້ນລາວກໍເມົາ ລາວເວົ້າວ່າ ຊິເອົາສູໄປປ່ອຍຢູ່ດົງລີງ ສູມັກເຮັດຄືລີງຫຼາຍ ກໍແລ້ວໄປ ກໍເລີຍມື້ນັ້ນກໍກັບເມືອເຮືອນນ້າສາວ ໄປເຕະບານຢູ່ບ່ອນເກົ່າ ໄປເຕະບານຢູ່ສະໜາມຕົວນັ້ນແຫຼະ. ມັນຕໍ່ເນື່ອງກັນເລີຍກັບຕົວທີສອງ ບາດນີ້ໄປເຕະບານກໍເຕະໄດ້ຂະເຍະຂະເຍະນີ້ແຫຼະ ເຕະແບບຂະເຍະ ເຮົາເປັນນັກຮັບເນາະ ເຕະໄດ້ຂະເຍະຂະເຍະຂະເຍະ ກໍເຕະໄປ. ບາດນີ້ມາເຂົ້າຫ້ອງນ້ຳຊັກເຄື່ອງ ເລີ່ມເຈັບຕີນບາດນີ້ ພໍດີຕື່ນມາຕອນເຊົ້າ ແຮງເຈັບຂຶ້ນກວ່າເກົ່າ ຍ່າງຂະເຍະຂະເຍະແບບຍ່າງບໍ່ໄດ້ເລີຍນະ ຕີນນີ້ມັນບວມ ມັນໄຂ່ ມັນບວມມັນໄຂ່ ແລ້ວເປັນແບບເຈັບຊ້ຳ ມັນບວມ ເປັນ ມີນ້ຳເຫຼືອງອອກມາ. ພໍດີກໍມາຄິດໃສ່ຕົວເອງ ໂອ້ຍ ເປັນນຳອັນ ໄປເຮັດໃຫ້ໄກ່ຕົວນັ້ນບໍ່ ຄິດເຫັນພາບໄກ່ມັນຍ່າງຂະເຍະຂະເຍະຕົວນັ້ນ ສົງໄສເຮົາກໍຄືຊິບາບຕົວນັ້ນແຫຼະເນາະ ກໍມາຄິດໃສ່ຕົວເອງ ສົງໄສກູບາບຕົວນັ້ນແຫຼະ ຢ້ານບາບຕົວນັ້ນນະ ຍ່າງຂະເຍະຂະເຍະ. ພໍດີເປັນເກືອບ 2 ທິດ ເກືອບ 3 ທິດ ຈັ່ງຍ່າງໄດ້ປົກກະຕິ. ອາທິດທີສອງຍັງຍ່າງແບບຂາເຂງ ຂາເຂງ ຍ່າງຂະເຍະຂະເຍະ ໄປໂຮງຮຽນກໍຍ່າງຂະເຍະຂະເຍະໃຊ່ໄໝ. ທຳມະດາໂຮງຮຽນຂ້ອຍນະ ໄປເຂົາຕ້ອງໃສ່ເກີບຂາວ ແຕ່ວ່າ 3 ທິດທີ່ຂ້ອຍເຈັບຕີນນະ ຂ້ອຍໃສ່ເກີບສົບໄປເບິດທິດເລີຍ. ຍ່າງຂະເຍະຂະເຍະຂະເຍະເລີຍ ມີແຕ່ແນວເປັນນະ ຊ່ວງປີ 2010 2022 2023 ຊ່ວງອາຍຸ 12 13 ມີແຕ່ແນວເປັນ. ເອົາທຸກຄົນ ນີ້ແຫຼະຄືເລື່ອງເວນກຳທີ່ຂ້ອຍເອົາມາຍົກໃຫ້ທຸກຄົນຟັງເນາະ ນີ້ເປັນປະສົບການໂດຍຕົງຈາກໂຕຂ້ອຍເອງນະທຸກຄົນ. ກະ ປັດຈຸບັນນີ້ຂ້ອຍກໍພະຍາຍາມທີ່ຈະບໍ່ສ້າງບາບສ້າງກຳກັບໃຜທຸກຄົນ. ຖ້າເຂົາບໍ່ມາສ້າງຂອງຂ້ອຍກ່ອນ ຂ້ອຍຈັ່ງເອົານະ. ນີ້ກໍຄືເລື່ອງທີ່ຂ້ອຍເອົາມາເລົ່າສູ່ຟັງ. ຄູ່ມື້ນີ້ກະເລື່ອງຂ້າສັດຕັດຊີວິດ ເຮັດກໍບໍ່ໄດ້ຄ່ອຍໄດ້ແຕະຕ້ອງໄດ້ ຂະຫຍັນຍຸງມາກັດນີ້ຂ້ອຍກໍບໍ່ໄດ້ຕົບໄດ້ ຂ້ອຍມິດໄລ່ໄປເລີຍ. ຂ້ອຍ ຄວາມຈິງທີ່ຂ້ອຍນະທຸກຄົນ ເລື່ອງຮັກສາສິນນີ້ຂ້ອຍພໍໂອເຄ ພໍເຮັດຫຍັງໄດ້ຢູ່ ສິນ 5 ສິນ 10 ສິນ 8 ຫຍັງນີ້ພໍໄດ້. ຄິດໃສ່ໃຈເພິ່ນໃຈໂຕຫັ້ນແຫຼະທຸກຄົນເອີຍ ວ່າຊິເຮັດໃສ່ໃຜກໍໄດ້. ໃຜກໍມີຫົວໃຈ ໃຜກໍມີຄວາມຄິດ ໃຜກໍມີຄວາມຮູ້ສຶກ. ຕົວຢ່າງວ່າເຮົາໄປຕີເຂົານີ້ນະ ຖ້າເຮົາຄິດຊິໄປຕີເຂົານີ້ ໃຫ້ຈິນຕະນາການເອົາ ໃຫ້ຈິນຕະນາການເລີຍວ່າ ຖ້າເຂົາມາຕີເຮົານີ້ ເຮົາຊິຮູ້ສຶກຈັ່ງໃດ? ຄືກັນເນາະ ຖ້າເຮົາເປັນຍຸງນີ້ນະ ເຮົາກໍບໍ່ຮູ້ອີເນອີເນ ເຮົາກໍກິນໄປຕາມສັນຊາດຕະຍານຂອງເຮົາ. ເຮົາມາກິນຄົນນີ້ນະ ກິນຄົນແລ້ວຢູ່ຊື່ ເຮົາກຳລັງມີຄວາມສຸກ ເຮົາກຳລັງກິນນີ້ ເຮົາກໍຕາຍໄປໂດຍທີ່ບໍ່ຮູ້ໂຕ ເຮົາຊິເປັນຈັ່ງໃດທຸກຄົນ? ເຮົາຖືກຕົບ ເຮົາຖືກບີບຈົນໂຕເຮົານີ້ໝຸ່ນອຸ້ຍປຸ້ຍ. ຄິດເບິ່ງຍຸງ ເຮົາຕີຍຸງຫັ້ນ ມັນແຫຼກສະຫຼາຍ ໂຕມັນຈະແບບຫຍໍ້ເຂົ້າໄປຫັ້ນນະ. ເຮົາຄິດເທົ່ານັ້ນກໍພໍແຫຼະ ຄິດໃສ່ໃຈເພິ່ນໃຈໂຕ. ຄັນມີຄົນມາຕົບເຮົາແບບໃຫ້ມັນໝຸ່ນ ມີຄົນຂະໜາດໃຫຍ່ກວ່າເຮົາມາຕົບເຮົາໃຫ້ໝຸ່ນລົງໄປນີ້ ແປວ່າໃຫ້ຮ່າງກາຍແຕກສະຫຼາຍ ຮ່າງກາຍເປດຄືຍຸງນີ້ ເຮົາຊິຮູ້ສຶກຈັ່ງໃດທຸກຄົນ? ໃຫ້ຈິນຕະນາການເບິ່ງ. ຄືກັນເນາະ ຂໍອະນຸຍາດເວົ້າໂຕນີ້ ກໍລະນີເຮົາໄປປາດຄໍໄກ່ຫັ້ນນະ ບໍ່ແມ່ນວ່າເວົ້າໃສ່ພໍ່ຄ້າຊາວຂາຍເດີ ອັນນີ້ໃນຄວາມຄິດສ່ວນໂຕຂ້ອຍຫັ້ນນະ. ສຳລັບຂ້ອຍ ຂ້ອຍໄປປາດຄໍເປັດຄໍໄກ່ນີ້ ຂ້ອຍຢ້ານເລີຍທຸກຄົນ ຂ້ອຍບໍ່ກ້າເຮັດໃດໆ ປາດຄໍເປັດຄໍໄກ່ ປາດຄໍງົວ ປາດຄໍຫຍັງກໍຢ່າ ຂ້ອຍຢ້ານ. ເພາະວ່າຂ້ອຍມາຄິດເຫັນຄລິບເຖື່ອນຕອນໜຶ່ງ ຕອນຢູ່ ມ.3 ປາດຄລິບເຖື່ອນ ຢູທູບຊິບໍ່ແບນບໍ່ວະ? ປາດອັນນີ້ກັນຫັ້ນນະ ປາດອັນນີ້ກັນ ແລ້ວກໍເລືອດປາດຈົນຂາດເຄິ່ງເລີຍ. ອັນນີ້ຊິບໍ່ເວົ້າໂດຍຕົງ ຢ້ານຢູທູບມັນແບນ. ຂ້ອຍເຫັນຕອນນັ້ນຂ້ອຍກໍຢ້ານ ຢ້ານ ບໍ່ຢາກປາດຄໍໄກ່ ບໍ່ຢາກທຳລາຍສັດເລີຍນະ ເຫັນແບບນັ້ນ. ທຸກຄົນ ຄືກັນຫັ້ນແຫຼະ ເຮົາປາດຄໍເປັດຄໍໄກ່ຈັ່ງຊີ້ ຄິດໃສ່ຄວາມຮູ້ສຶກເນາະ ສົມມຸດວ່າມີຄົນມາປາດຄໍເຮົາ ເຮົາຊິຮູ້ສຶກຈັ່ງໃດທຸກຄົນ? ນັ້ນແຫຼະທຸກຄົນ. ເອົາທຸກຄົນ ຄລິບນີ້ທຸກຄົນຮູ້ສຶກເປັນໃດ? ທຸກຄົນມັກຢູ່ບໍ່ ຄລິບແນວເລົ່າຫຼອກເລົ່າເລື່ອງ? ຖ້າທຸກຄົນມັກ ຄລິບໜ້າຂ້ອຍຈະມາເລົ່າອີກທຸກຄົນ. ຖ້າຄລິບນີ້ມີເນື້ອຫາຕອບສະໜອງດີ ດຽວຂ້ອຍຈະມາຖ່າຍໃຫ້ທຸກຄົນເບິ່ງອີກທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຝາກທຸກຄົນກົດໄລກົດຕິດຕາມເນາະ ເປັນກຳລັງໃຈໃຫ້ກັນທຸກຄົນ. ມີຄວາມຄິດເຫັນອັນໃດກໍສາມາດຄອມເມັນມາຕິຊົມ ຫຼືວ່າຍ້ອງຍໍສັນລະເສີນກໍໄດ້ນະທຸກຄົນເນາະ. ເອົາ ບໍ່ມີຫຍັງຫຼາຍ ເວົ້າໄວເວົ້າຊ້າເທົ່ານັ້ນແຫຼະ.